ຕໍ່ໄປເຊີນທ່ານຕິດຕາມຮັບຟັງບົດທີ່ມີຫົວຂໍ້ວ່າ ຄູຄືຜູ້ພັດທະນາຊັບພະຍາກອນມະນຸດ ສ້າງອະນາຄົດຂອງຊາດ ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ. ດັ່ງເນື້ອໃນ. ຄູແມ່ນຜູ້ສ້າງຄົນ, ຄູເປັນຜູ້ຖ່າຍທອດວິຊາຄວາມຮູ້, ອົບຮົມ, ບົ່ມສອນໃຫ້ລູກສິດ ຫຼື ນັກຮຽນ, ນັກສຶກສາ ໃຫ້ກາຍເປັນຄົນດີ, ມີຄວາມຮູ້ຄວາມສາມາດ, ມີທັກສະ, ກາຍເປັນບຸກຄົນທີ່ມີຄຸນນະພາບ, ປະກອບສ່ວນອັນສຳຄັນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ສະນັ້ນ, ຄູແມ່ນພື້ນຖານສຳຄັນໃນການສ້າງອະນາຄົດຂອງຊາດ. ຖ້າຫາກວ່າບໍ່ມີຄູ ກໍເໝືອນຊາດນັ້ນໆບໍ່ມີແມ່ພິມໃນການສ້າງຕົວອັກສອນ ຫຼື ບໍ່ມີແບບແຜນໃນການສ້າງຄົນ. ເວົ້າໄດ້ວ່າ ຄູຄືແມ່ພິມຂອງຊາດ. ດັ່ງນັ້ນ, ວັນຄູແຫ່ງຊາດເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ກຽດສັກສີໃນອາຊີບຄູ. ສຳລັບປະຫວັດຄວາມເປັນມາຂອງວັນຄູແຫ່ງຊາດ ໃນຊຸມປີ 1905 ຄົນລາວທີ່ໄດ້ເຂົ້າໂຮງຮຽນມີໜ້ອຍທີ່ສຸດ. ໃນນັ້ນໄດ້ມີຜູ້ໜຶ່ງຊື່ ທ້າວຄຳ ໄດ້ຮຽນຮອດຫ້ອງທີ 1 ຈົບ ປ.6 ແລະ ໄດ້ເຂົ້າຮ່ວມຝຶກອົບຮົມຄູເປັນຜູ້ທຳອິດຂອງຄົນລາວ. ພາຍຫຼັງໄດ້ສຳເລັດການຝຶກອົບຮົມຄູແລ້ວ, ທ້າວຄຳໄດ້ຮັບເຂົ້າລາຊະການເປັນຄູສອນ ເລີ່ມແຕ່ວັນທີ 7 ຕຸລາ 1907 ຕະຫຼອດຊີວິດຂອງນາຍຄູຄຳ. ນອກຈາກເຮັດໜ້າທີ່ການສິດສອນແລ້ວ, ຍັງໄດ້ເຂົ້າຮ່ວມຂະບວນການນຳພາປະຊາຊົນລາວລຸກຮືຂຶ້ນຕໍ່ສູ້ຕ້ານການຮຸກຮານຂອງພວກລາວເມືອງຂຶ້ນ. ໃນຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າຕ້ານການຮຸກຮານຂອງພວກຈັກກະພັດລາວເມືອງຂຶ້ນແບບເກົ່າ ແລະ ແບບໃໝ່ ໄດ້ຜ່ານແປວໄຟສົງຄາມອັນລະອິດລະອ້ຽວ ຍືດເຍື້ອຍາວນານ ແລະ ໄດ້ຮັບໄຊຊະນະເປັນແຕ່ລະໄລຍະ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ເຊິ່ງໄດ້ເປັນເງື່ອນໄຂອຳນວຍຄວາມສະດວກໃນການພັດທະນາການສຶກສາຂອງລາວ, ເວົ້າລວມບົດສະເພາະແມ່ນການພັດທະນາຖັນແຖວຄູອາຈານສອນ, ຈຳນວນຄູອາຈານໄດ້ເພີ່ມຂຶ້ນ ແລະ ຄູອາຈານເຫຼົ່ານັ້ນລ້ວນແຕ່ມີນ້ຳໃຈຮັກຊາດ, ມີຄວາມຮູ້ຄວາມສາມາດ, ປະກອບສ່ວນສ້າງສາພັດທະນາປະເທດຊາດ ເພື່ອນຳເອົາຄວາມສົມບູນພູນສຸກມາສູ່ປະຊາຊົນບັນດາເຜົ່າ. ຊື່ສຽງຂອງຄູໄດ້ຕິດພັນກັບຂະບວນວິວັດແຫ່ງການພັດທະນາປະເທດຊາດແຕ່ລະສະໄໝ. ປັດຈຸບັນປະເທດຊາດຂອງພວກເຮົາໄດ້ມີນັກວິຊາການ, ນາຍທະຫານ, ນາຍຕຳຫຼວດ, ນັກການເມືອງ, ນັກປະດິດຄິດແຕ່ງ ແລະ ນັກທຸລະກິດທີ່ດີເດັ່ນຈຳນວນບໍ່ໜ້ອຍ. ພວກເພິ່ນເຫຼົ່ານັ້ນລ້ວນແຕ່ໄດ້ມີຄວາມຮູ້ຈາກຄູສອນ. ປະເທດຊາດມີຄວາມພັດທະນາເທົ່າໃດ ກໍຍິ່ງເຮັດໃຫ້ສັງຄົມມີຄວາມສຳນຶກເຖິງບຸນຄຸນອັນລ້ຳເລີດຂອງຄູອາຈານຫຼາຍຂຶ້ນເທົ່ານັ້ນ. ດັ່ງນັ້ນ, ເພື່ອເຮັດໃຫ້ຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານໃນທົ່ວສັງຄົມໃຫ້ກາຍມາເປັນພຶດຕິກຳຕົວຈິງ, ລັດຖະບານຈຶ່ງໄດ້ກຳນົດເອົາວັນທີ 7 ຕຸລາຂອງທຸກປີ ເປັນວັນຄູແຫ່ງຊາດລາວ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 89/ນຍ ລົງວັນທີ 24 ເມສາ 1994 ວ່າດ້ວຍວັນຄູແຫ່ງຊາດ ແລະ ປີນີ້ເປັນປີຄົບຮອບ 31 ປີ ຄືວັນທີ 7 ຕຸລາ 1994 ຫາວັນທີ 7 ຕຸລາ ປີ 2025. ໃນຂະບວນວິວັດການຫັນປ່ຽນນັ້ນ, ຄູໄດ້ມີບົດບາດສຳຄັນ ເຊິ່ງບໍ່ມີໃຜ ແລະ ສັງຄົມໃດປະຕິເສດໄດ້. ຄູແມ່ນຜູ້ທີ່ມີຄວາມຮູ້, ມີປະສົບການ, ເຊິ່ງສາມາດນຳໄປຖ່າຍທອດຄວາມຮູ້ ແລະ ປະສົບການໄປໃຫ້ຄົນອື່ນ, ເອີ້ນວ່າ ການສອນ, ການຮຽນ. ດັ່ງນັ້ນ, ຄຸນນະພາບຂອງການສຶກສາກໍຄືການພັດທະນາຄົນທຸກຄົນມີຄວາມຮູ້ໂດຍຜ່ານຂະບວນການສິດສອນຈາກຄູອາຈານ. ວັນຄູແຫ່ງຊາດເປັນວັນໜຶ່ງທີ່ສຳຄັນໃນປະຫວັດສາດຂອງຊາດລາວເຮົາ, ເພາະວ່າຄູບໍ່ພຽງແຕ່ໄດ້ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຍັງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດແຫ່ງການຕໍ່ສູ້ເພື່ອຄວາມເປັນເອກະລາດ ແລະ ຄວາມວັດທະນາຖາວອນຂອງປະເທດຊາດ. ວັນຄູແຫ່ງຊາດເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ກຽດສັກສີ ຕໍ່ອາຊີບຄູ ແລະ ເປັນວັນແຫ່ງການເສີມຂະຫຍາຍມູນເຊື້ອຂອງນາຍຄູຄຳ ຜູ້ທີ່ມີຄວາມດຸໝັ່ນຂະຫຍັນພຽນ ແລະ ໄດ້ອຸທິດໝົດສະຕິປັນຍາ ເລືອດເນື້ອເຫື່ອແຮງຂອງຕົນ ເພື່ອພາລະກິດການສຶກສາແຫ່ງຊາດລາວຂອງພວກເຮົາ. ໄລຍະຜ່ານມາ, ຈຳນວນຄູໄດ້ຮັບການບຳລຸງຍົກລະດັບທາງດ້ານຄວາມຮູ້ຄວາມສາມາດ ດ້ານວິຊາສະເພາະ ໄດ້ຮັບນະໂຍບາຍຈາກພັກລັດຖະບານນັບມື້ຫຼາຍຂຶ້ນ. ຄູອາຈານໄດ້ກາຍເປັນສາດສະດາຈານ, ຮອງສາດສະດາຈານ, ບັນດາທ່ານເຫຼົ່ານັ້ນໄດ້ຄົ້ນຄວ້າວິໄຈທາງດ້ານວິທະຍາສາດເພື່ອຮັບໃຊ້ສັງຄົມ ຫຼາຍບົດຫຼາຍຫົວຂໍ້. ຄູອາຈານທີ່ສິດສອນຢູ່ສາຍສາມັນສຶກສາຫຼາຍທ່ານ ໄດ້ຖືກຄັດເລືອກ ແລະ ຮັບຮອງໃຫ້ຮັບຕຳແໜ່ງວິຊາການ ເຊັ່ນ ຄູຊ່ຽວຊານ, ຄູຊຳນານງານ, ຄູປະສົບການ, ຄູອາຈານຫຼາຍໆທ່ານ ໄດ້ກາຍເປັນພະນັກງານການນຳຂັ້ນສູງຂອງພັກ, ຂອງລັດ ໃນລະດັບຕ່າງໆ ໃນທຸກຂະແໜງການ ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ. ນອກຈາກນີ້, ຄູອາຈານຍັງເປັນຜູ້ພັດທະນາຊັບພະຍາກອນມະນຸດ, ໄດ້ເປັນຜູ້ນຳໜ້າ ພາທາງໃນຂະບວນການແກ້ໄຂຄວາມທຸກຍາກ ດ້ວຍການນຳເອົາການສຶກສາເຂົ້າສູ່ເຂດຊົນນະບົດຫ່າງໄກສອກຫຼີກ ທຸລະກັນດານ ເພື່ອນຳເອົາຄວາມຮູ້ຄວາມສາມາດມາໃຫ້ລູກຫຼານປະຊາຊົນລາວບັນດາເຜົ່າ, ເຮັດໃຫ້ເດັກໃນເກນອາຍຸໄດ້ເຂົ້າໂຮງຮຽນຢ່າງກວ້າງຂວາງ ແລະ ທົ່ວເຖິງຫຼາຍຂຶ້ນ. ໃນຂະນະດຽວກັນ, ຄູອາຈານກໍຍັງໄດ້ເຮັດໜ້າທີ່ເປັນພະນັກງານກໍ່ສ້າງຮາກຖານການເມືອງຢູ່ບ້ານ ແລະ ກຸ່ມບ້ານ ດ້ວຍການປະກອບສ່ວນສຶກສາອົບຮົມການເມືອງແນວຄິດ ໃຫ້ປະຊາຊົນນຳເອົາແນວທາງນະໂຍບາຍຂອງພັກລັດໄປໂຄສະນາອະທິບາຍໃຫ້ປະຊາຊົນມີຄວາມຕື່ນຕົວ ເປັນເຈົ້າການປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນ. ດັ່ງນັ້ນ, ວັນທີ 7 ຕຸລາຂອງທຸກໆປີ ຈຶ່ງເປັນບຸນປັງໃຫຍ່ໜຶ່ງ, ເຊິ່ງຜ່ານມາໄດ້ຈັດຕັ້ງສະເຫຼີມສະຫຼອງ ເພື່ອເປັນການສະແດງຄວາມຮູ້ບຸນຄຸນຕໍ່ຄູອາຈານທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາເຂົ້າໃນການສິດສອນລູກຫຼານ, ນັກຮຽນ, ນັກສຶກສາຂອງປະຊາຊົນລາວບັນດາເຜົ່າ ໃຫ້ກາຍເປັນຜູ້ທີ່ມີຄວາມຮູ້ຄວາມສາມາດ ກໍຄືຊັບພະຍາກອນມະນຸດທີ່ມີຄຸນນະພາບ ເພື່ອສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນອະນາຄົດ. ທຸກກິດຈະກຳລ້ວນແຕ່ສະທ້ອນໃຫ້ເຫັນວ່າ ປວງຊົນລາວທຸກທົ່ວໜ້າ ລ້ວນແຕ່ຮັບຮູ້ ແລະ ຈາລຶກບຸນຄຸນຄຸນງາມຄວາມດີໄວ້ໃນດວງໃຈສະເໝີ. ພ້ອມນີ້, ພັກ ແລະ ລັດຖະບານລາວເວລາໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານການສຶກສາ ແລະ ຖືເອົາຄູເປັນກົກໃນການຍົກລະດັບຄຸນນະພາບການສຶກສາ ກໍຄືການພັດທະນາຊັບພະຍາກອນມະນຸດ, ເພາະຄູມີບົດບາດສຳຄັນໃນການສ້າງອະນາຄົດໃຫ້ຄົນແຕ່ລະຮຸ່ນໃນພາລະກິດສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ການຈັດຕັ້ງໃຫ້ມີວັນຄູແຫ່ງຊາດ ແມ່ນເພື່ອໃຫ້ພົນລະເມືອງລາວທຸກເຜົ່າທຸກຊັ້ນຄົນໄດ້ມີໂອກາດທົບທວນເຖິງວິວັດທະນາການແຫ່ງຊີວິດຂອງຕົນໃນແຕ່ລະບາດກ້າວ ໂດຍເລີ່ມຈາກຊີວິດໃນຍາມເດັກຢູ່ໃນການລ້ຽງດູຂອງພໍ່ແມ່, ຊີວິດການເຄື່ອນໄຫວສຶກສາຮ່ຳຮຽນໃນຂັ້ນຕ່າງໆ ໃຫ້ມີໂອກາດສຳນຶກເຖິງບຸນຄຸນພໍ່ແມ່, ຄູອາຈານ, ທັງເປັນການເຊີດຊູກຽດສັກສີ ຖານະບົດບາດຂອງຄູທີ່ມີຕໍ່ສັງຄົມ, ຄຸນປະໂຫຍດ ແລະ ຄຸນງາມຄວາມດີຂອງຄູທີ່ມີຕໍ່ປະເທດຊາດ ໃຫ້ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ຊົມເຊີຍວັນຄູແຫ່ງຊາດຄົບຮອບ 31 ປີຢ່າງສຸດໃຈ. ຄຸນຄ່າຂອງຄູບໍ່ມີວັນຈືດຈາງ ແລະ ຈະຢູ່ນຳພວກເຮົາຕະຫຼອດໄປ. ຂອບໃຈຄູ. ສັງຄົມກໍຄືການນຳພາກລັດ ເພິ່ນໄດ້ເຫັນຄວາມສຳຄັນ ແລະ ໃຫ້ຄຸນຄ່າຂອງຄູເຮົາສະເໝີມາ. ດັ່ງທຸກຄົນທີ່ຮູ້ນຳກັນດີແລ້ວວ່າ ຄູແມ່ນເປັນຜູ້ສອນຄວາມຮູ້, ທັງເປັນຜູ້ອົບຮົມໃຫ້ມີກິລິຍາມາລະຍາດທີ່ດີງາມ. ທຸກຍຸກທຸກສະໄໝໄລຍະທີ່ຜ່ານມາ ລ້ວນແລ້ວແຕ່ໃຫ້ກຽດ ແລະ ເຄົາລົບນັບຖືຄູ. ສັງຄົມລາວພວກເຮົາເຄີຍຂະໜານນາມວ່າ ຄູແມ່ນພໍ່ແມ່ທີສອງຂອງເດັກ ແລະ ກໍເປັນແມ່ພິມແຫ່ງຊາດ. ລຸງສຸພານຸວົງໄດ້ຂະຫຍາຍຄວາມຂະໜານນາມຄູວ່າ ຄູເປັນນັກວິສະວະກອນແຫ່ງດວງວິນຍານ. ພັກປະຊາຊົນປະຕິວັດລາວຂອງພວກເຮົາມີທັດສະນະຕໍ່ຄູວ່າ ຄູແມ່ນຄົນຂອງພັກ. ນັກປັດຊະຍາບູຮານຂອງຈີນ ທ່ານຂົງຈືເວົ້າວ່າ ແຜນ 1 ປີແມ່ນປູກເຂົ້າ, ແຜນ 10 ປີປູກໄມ້ ແລະ ແຜນ 100 ປີແມ່ນສ້າງຄົນ. ເວົ້າລວມແລ້ວ, ຄູເປັນຜູ້ສ້າງຄົນເພື່ອສ້າງສາພັດທະນາປະເທດຊາດ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນບົດຄວາມທີ່ໃສ່ຫົວຂໍ້ວ່າ ຄູຄືຜູ້ພັດທະນາຊັບພະຍາກອນມະນຸດ ສ້າງອະນາຄົດຂອງຊາດ.